ໄປໄດ້ໃຊ່ເນາະເຈົ້າເນາະ ຕາບໍ່ເຫັນຫຸ່ງກັນເນາະ. ນີ້ ໂຕນີ້ຈະເປັນຂອງໄທເນາະ ສິນຄ້າໄທກໍມີຄືກັນ. ວັງບ່າວໂນດຢືນນີ້ເປັນຈຸດກາງບ້ານຂອງພວກເພິ່ນພີ່ນ້ອງເນາະ ຫຼືວ່າຈະເປັນວັງຈ້ຳຜີນັ້ນເອງ. ຕາມບໍລິເວນເຮືອນຂອງເພິ່ນນີ້ຈະ ອັນນັ້ນ ຈະແປ້ນໄດ໋ເນາະ ເພາະວ່າຄົນໃນເຂດນີ້ມັກຄວາມສະອາດ ເວລາເຮັດເຮືອນເຮັດຊານເນາະ ເຂົາຈະອ້ອມຮົ້ວໄວ້ໂດຍຕະໜ່າງແບບຊີ້ພີ່ນ້ອງ ຫຼືວ່າກະແຕະເນາະ ອ້ອມໄວ້ນີ້ກະແຕະນີ້ ເຫັນບໍ່ ເປັນກະແຕະແບບຊີ້. ໄປໃສພໍ່ເອີຍ? ອໍ ໄປເບິ່ງຫຼານ ເພິ່ນຊິໄປທາງນອກນີ້ແຫຼະ. ໂອ້ ຈະໄປເບິ່ງຫຼານ. ເພິ່ນຊິໄປທາງນອກ. ເຮືອນນີ້ເນາະ ເຮືອນອີກຫຼັງໜຶ່ງເນາະ ທີ່ວ່າຢູ່ໃກ້ໆກັນ ຈະມຸງຫຍ້າຄາໄດ້ທາງນີ້ ເຫັນບໍ່? ແຕ່ວ່າຫຼັງນີ້ຈະມີໄຟຟ້າແຫຼະ ຈະມີໄຟຟ້າໃຊ້ແລ້ວ ຫຼັງນີ້ນີ້. ເດີ່ນເຮືອນເພິ່ນນີ້ແປ້ນຂະໜາດເລີຍເນາະ ບໍ່ມີຮອດຫຍ້ານະ ເພິ່ນເສຍອອກໝົດເລີຍທາງນີ້ເນາະ. ສຳບາຍດີ ຂໍເຂົ້າໄປແດ່ເດີ. ໂອ້ ອາຈໍນີ້ຫຼາຍອີ່ຫຼີເນາະ. ເຂົ້າທາງໃດນີ້? ນີ້ບໍ່? ໂອ້ ນີ້ໄດ໋ ລະບົບຮົ້ວເພິ່ນໂອໂຕ້ ໂອໂຕ້ມື ຍໍຂຶ້ນ. ສະບາຍດີ ສຳບາຍດີ ລູກຫຼານ. ເອົາ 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 ນີ້ຄືອາຈໍເດ້ເນາະ ອາຈໍຄືໝາ ໝາທາງນີ້ນີ້ບໍ່ໃຫຍ່ ແຕ່ວ່າໄປໄຮ່ໄປສວນນີ້ເພິ່ນຈະເອົາໄປນຳ ເພື່ອວ່າຈະໄປຫາສັດປ່າ. ລູກບໍ່ນີ້? ລູກສາວ ລູກຊາຍ? ແມ່ນ. ລູກຊາຍ ລູກສາວ. ອາຍຸຈັກປີແລ້ວ? 3 ປີ. ຜູ້ນ້ອຍເດ້? 8 ເດືອນ. 8 ເດືອນ. ຈະໂດຍເນາະ? ຈະໂດຍ. ກິນເຂົ້າ ກຳລັງກິນເຂົ້າຢູ່ເນາະ ລູກໆເພິ່ນເນາະ ກຳລັງເປັນຕາແພງເນາະ. ຜູ້ນັ້ນກະ 2 ປີແລ້ວ 2-3 ປີແລ້ວ. ຊ່ວງນີ້ກໍພັກໂຮງຮຽນແຫຼະ ຢູ່ນຳພໍ່ນຳແມ່. ທາງນີ້ບໍ່ມີໂຮງຮຽນອະນຸບານເນາະ? ມີ. ມີບໍ່? ໂອ້ ຄັກເວີຍພີ່ນ້ອງ ເຖິງວ່າຈະຢູ່ຫ່າງໄກ ແຕ່ຍັງມີໂຮງຮຽນອະນຸບານ. ເຂົາພັກໂຮງຮຽນນະ ບໍ່ໄດ້ໄປເນາະ? ບໍ່ໄດ້ໄປ. ກິນເຂົ້າກັບຫຍັງອັນນີ້? ຈ່າຫຍັງ? ເອົາມາອອດໄວ້ ເຂົ້າລ້າ ເຂົ້າຫ້ວຍເກີເນາະ ກິນເຂົ້າຫ້ວຍເກີ. ເບິ່ງໆ ຄືວ່າບ່າວໂນດມີຂະໜົມຢູ່ ດຽວຈະເອົາຂະໜົມໃຫ້. ຈ່າແກ້ວບໍ່? ຂະໜົມນີ້ແມ່ນຫຍັງ? ແກ້ວບໍ່? ແກ້ວ ແກ້ວ. ຈ່າແກ້ວ ກໍຄືກິນຂະໜົມ. ເອົາໃຫ້ລູກໃຫ້ຫຼານກ່ອນ. ມີຢູ່ ຂະໜົມບໍ່ຫຼາຍພີ່ນ້ອງເອີຍ ຊິຢາຍເດັກນ້ອຍໃນບ້ານກະ ມັນກະບໍ່ພໍກັນ ເອົາໄວ້ຊຸດໜ້າມາ ດຽວຊິຢາຍເພິ່ນ. ເອົາ ຂອບໃຈ. ເອົາ ຜູ້ນັ້ນ ຜູ້ອ້າຍ ໃຫ້ຜູ້ອ້າຍກັບຜູ້ນ້ອງຄົນລະກ້ອນ. ຂອບໃຈດາ. ໂດຍ ໂດຍ ໂດຍ. ຂໍຍ່າງເລາະໆເຮືອນໜ່ອຍເດີ. ເອົາ ນີ້ກໍຄືວິຖີຊີວິດຍາມເຊົ້າຂອງພີ່ນ້ອງເຮົາໃນຊົນນະບົດເຮົາ ພີ່ນ້ອງເອີຍເນາະ ຢູ່ແບບລຽບງ່າຍ ແບບພໍພຽງເນາະ. ອາກາດຢູ່ນີ້ບໍ່ຮ້ອນໃດ ອາກາດຢູ່ນີ້ເຢັນພີ່ນ້ອງ ຍາມເຊົ້າແຮ່ງເຢັນຄັກ. ໂອ້ ອາຈໍນີ້ຫຼາຍຂະໜາດເນາະ ເຕັມເລີຍ ເພິ່ນລ້ຽງໝາໄວ້ຫຼາຍພີ່ນ້ອງ. ນີ້ໄດ໋ ການສື່ສານ ການໄຟຟ້າທຸກຢ່າງນີ້ແມ່ນເຂົ້າມາຄົບໝົດເລີຍເນາະ. ເຮືອນຊານເພິ່ນນີ້ກໍສະດວກສະບາຍກວ່າເກົ່າ ເຖິງວ່າຈະເປັນເຂດພູດອຍ ຫຼືວ່າຈະເປັນໝູ່ບ້ານພູດອຍ ກໍສະດວກສະບາຍ ເພາະວ່າສັນຍານໂທລະສັບເຂົ້າມາຮອດມາເຖິງແລ້ວເນາະ. ອັນນີ້ຈະເປັນເຮືອນຄົວເນາະ ສາວເນາະ. ຂໍຖ່າຍໜ່ອຍເດີ. ໂດຍ ໂດຍ. ເອົາ ນີ້ຈະເປັນເຮືອນຄົວເພິ່ນເນາະ ເຮືອນຄົວເພິ່ນນີ້ວາງແຕ່ງຢູ່ແຕ່ງກິນເນາະ ຕ່າງໆ. ແຕ່ກ່ອນກໍຈະເປັນເຮືອນນອນນັ້ນແຫຼະພີ່ນ້ອງ ຫຼັງຈາກທີ່ວ່າໄດ້ເຮືອນໃໝ່ແລ້ວ ເຮັດເຮືອນຫຼັງໃໝ່ຂຶ້ນມາຄືແບບຊີ້ເນາະ ຈະເປັນເຮືອນຫຼັງໃໝ່ ເພິ່ນເປັນເຮືອນໃໝ່ແລ້ວເນາະ ແຕ່ເພິ່ນຈະເອົາເຮືອນຫຼັງເກົ່ານີ້ ຈະເປັນເຮືອນຄົວເນາະ. ບາງຄັ້ງຄາວເທົ່ານັ້ນທີ່ວ່າມານອນ ຫຼືວ່າມີພີ່ນ້ອງມາ ພີ່ນ້ອງ ເຮືອນຊານຫຼັງໃຫຍ່ບໍ່ພໍ ບໍ່ທ່ວງບໍ່ທັນ ກະສາມາດມານອນຢູ່ນີ້ໄດ້ເນາະ. ແມ່ນໝົດເລີຍນີ້ ພຸ້ນ ອັນນີ້ເຫັນຫວ່າງເພິ່ນມ້ຽນໄມ້ ເຫັນບໍ່ພີ່ນ້ອງເນາະ ສາງ ຖ້າວ່າເວົ້າອີກຢ່າງໜຶ່ງຄືສາງ ສາງມ້ຽນໄມ້ນັ້ນເອງ. ສາງມ້ຽນໄມ້ນີ້ ຄິດຮອດຕອນບ່າວໂໜດອາຍຸຍັງນ້ອຍໆ ພີ່ນ້ອງເນາະ ປະມານ 30 ປີເນາະ ປະມານ 30 ປີກ່ອນທີ່ຜ່ານມາ ຢູ່ບ້ານບ່າວໂໜດກໍເຮັດຫວ່າງມ້ຽນໄມ້ແບບຊີ້ພີ່ນ້ອງ ບ້ານເກີດບ່າວໂໜດເນາະ. ຍາມແລງໆ ຢູ່ບ້ານເກີດບ່າວໂໜດ ຍາມແລງໆ ເພິ່ນຈະບໍ່ໄດ້ໄປເອົາໄມ້ຢູ່ໄຮ່ຢູ່ສວນ ແຕ່ວ່າຈະມີຊາວບ້ານເອົາໄມ້ໃສ່ກຽນເນາະ ໃສ່ກຽນ ໃສ່ກຽນ ແລ້ວເອົາຄວາຍເອົາງົວລາກແກ່ພີ່ນ້ອງ ຕະກີ້ນະເນາະ ເອົາມາຂາຍໃຫ້ເປັນລົດ ລົດລະ 1000 ກີບພີ່ນ້ອງ 1500 ເນາະ ຕອນນັ້ນ ຕອນນັ້ນຊ່ວງນະ ເງິນ 1500 1000 ກີບ ຫຼືວ່າ 500 ກີບ ຕອນຊ່ວງນັ້ນຖືວ່າລາຄາສູງເນາະ ເງິນລາວເຮົາຊ່ວງນັ້ນເນາະ. ເຫັນບັນຍາກາດແບບຊີ້ແຫຼະ ຄິດຮອດ ຄິດຮອດຕອນຍັງນ້ອຍເນາະ ເຫັນບໍ່? ໂຕ ເປັນສາງທີ່ວ່າເພິ່ນມ້ຽນໄມ້ ໃຊ້ໝົດປີກໍບໍ່ໝົດໄມ້ນີ້ພີ່ນ້ອງເນາະ. ຢູ່ທາງຫຼັງນີ້ຈະເປັນສວນເນາະ ສວນໝາກມີ້ ຫຼືວ່າສວນມັນຕ່າງໆ ເຄື່ອງປູກຕ່າງໆ ຢູ່ທາງຫຼັງ. ເຮືອນເຈົ້າເນາະ ແຕ່ງງານແລ້ວ ສ້າງຄອບຄົວແລ້ວ? ຍັງ ຍັງ ເປັນຊາຍໂສດ. ດຽວນີ້ອາຍຸຈັກປີລະ? 18. 18 ໂອ້ ກຳລັງເປັນບ່າວ ທາງບ້ານເພິ່ນນີ້ກຳລັງເປັນບ່າວເນາະ. ເຮືອນຊານເພິ່ນຄັກເລີຍພີ່ນ້ອງ ເປັນເຮືອນແບບຊົງແບບດັ້ງເດີມອີ່ຫຼີ ແບບຊີ້ ເປັນເຮືອນຊົນເຜົ່າເຮົາ ເປັນແບບນີ້ເລີຍເນາະ. ອັນນີ້ເພິ່ນຮ້ອງກະພາງບໍ່? ທາງນີ້ກໍຮ້ອງກະພາງຄືກັນ. ອາຈ້ອຍ ອາຈ້ອຍ. ໂອ້ ກະພາງນີ້ເປັນແບບໃດ? ໂຕນ້ອຍໆ ບໍ່ຄືກັນເນາະ ສະຫວັນເນາະ. ທາງອັນເມືອງນອງ ເມືອງນອງ ເພິ່ນຈະຮ້ອງວ່າກະພາງເນາະ ເມືອງນອງ ເຊໂປນ ຫຍັງເພິ່ນຈະຮ້ອງກະພາງ ຊົນເຜົ່າທາງນັ້ນເນາະ. ແຕ່ວ່າທາງເພິ່ນນີ້ ຕ່າງພາສາກັນ ຕ່າງພາສາແຕ່ອັນດຽວກັນເນາະ ອາຈ້ອຍເນາະ ທາງນີ້ເນາະ. ເຮັດເອງ ເຮັດເອງ. ສານເອງ. ໃຊ້ໄດ້ປະມານຈັກປີ ສານເທື່ອໜຶ່ງ? 2-3 ປີ. 2-3 ປີ. ແມ່ນ. ທົນເນາະ. ໂຕນີ້ທາສີບໍ່? ບໍ່ໄດ້ທາສີຕິ? ບໍ່ ບໍ່ໄດ້ທາ. ໂອ້ ເປັນສີມັນເອງເລີຍ. ແມ່ນ. ເອົາໄປຕາກໄວ້ຫິ້ງ ຫິ້ງຄາງໄຟໄວ້ ແລ້ວມັນຊິເປັນສີແບບຊີ້ເອງ. ໂອ້ ທຳອິດບ່າວໂໜດຄິດວ່າເພິ່ນນະທາສີໄດ໋ພີ່ນ້ອງ ໃຫ້ມັນແດງໆແບບຊີ້ນີ້ເນາະ. ແທ້ແລ້ວບໍ່ແມ່ນ ເພິ່ນຈະເອົາໄວ້ໃນເຮືອນຄົວ ຫຼືວ່າໃນເຮືອນ ແລ້ວໄປຄາງໄຟໄວ້ເນາະ ຄາງໄຟໄວ້ ໃຫ້ມັນແດງ. ເອົາ ອັນນີ້ກໍຄືຄວາມຮູ້ດີໆເນາະ ໂຕນີ້ບ່າວໂໜດກໍຫາກໍຮູ້ເດ້. ທຳອິດມັນກໍຊິເປັນເຫຼືອງໆ ໃສ່ໄປດົນໆ ແລ້ວຄາງໄຟໄວ້ມັນແດງ ແບບຊີ້ນີ້ມັນບໍ່ຊຶມກັບນ້ຳພີ່ນ້ອງເອີຍເນາະ. ເຮືອນຊານເນາະ. ເອົາ ອ້າຍຂໍຖ່າຍທາງໃນນີ້ເດີໜ້ອຍໜຶ່ງເດີ ດຽວປ້ອນເຂົ້າທາງນີ້ກໍໄດ້ ອັນນີ້ກໍໄດ້. ເອົາ ນີ້ໄດ໋ເຮືອນຊານເພິ່ນເນາະ. ໝານີ້ຮ້ອງອາຈໍ ອາຈໍຄືກັນ. ອັນນີ້ນອນຢູ່ນີ້ເລີຍ? ບໍ່ ເຮືອນນັ້ນ. ນອນເຮືອນນັ້ນ. ໃຜສະນອນຢູ່ນີ້? ບໍ່ມີ. ບໍ່ມີ. ບາງຫຼັງຄາເພິ່ນ ເພິ່ນກໍເຮັດແລ້ວກໍນອນໄປພ້ອມເນາະ. ແຕ່ວ່າເຮືອນເພິ່ນນີ້ເພິ່ນເຮັດຫຼັງໃໝ່ແລ້ວພີ່ນ້ອງ. ໂຕນີ້ຈະກາຍເປັນເຮືອນຄົວ ກໍຈະກາຍເປັນຫວ່າງແຕ່ງຢູ່ຄົວກິນເນາະ. ນ້ຳກິນນີ້ ນ້ຳກິນນີ້ເອົາມາແຕ່ທາງໃດ? ນ້ຳລິນ. ນ້ຳລິນເລີຍ. ແມ່ນ. ໂອ້ ບໍ່ໄດ້ຕົ້ມບໍ່ທາງນີ້? ບໍ່. ງວຍເດີເລີຍ ເຢັນກິນໂລດ. ນີ້ໄດ໋ ນ້ຳກິນເພິ່ນເນາະ ເພິ່ນຈະໃສ່ຕຸກແຫຼະ ທາງນີ້ຈະເປັນຕຸກນ້ຳດື່ມ ຕຸກເປັບຊີ ຕຸກນ້ຳຫວານຕ່າງໆ ພີ່ນ້ອງ. ເພິ່ນກິນແລ້ວເພິ່ນຈະບໍ່ໄດ້ຖິ້ມ ທາງນີ້ເພິ່ນຈະເກັບມ້ຽນໄວ້ ເພື່ອວ່າຈະເອົາໃສ່ນ້ຳລິນ ນ້ຳລິນນ້ຳກິນນັ້ນເອງເນາະ. ບ້ານຊວນ ບ້ານຊວນເພາະ ໂອ້ ຫວ່າງນີ້ຫວ່າງເອົານ້ຳ. ໂອ້ ຕາເພິ່ນແນມບໍ່ເຫັນຮຸ່ງແລ້ວນີ້. ກໍໝໍ້ນ້ຳຢູ່ບໍ່ຫັ້ນນະ? ນ້ຳບໍ່ນີ້? ຫວ່າງເອົານ້ຳບໍ່? ໂອ້ ນ້ຳລິນ. ເອົາ ພີ່ນ້ອງເອີຍ ຢູ່ຫວ່າງນີ້ນີ້ແມ່ນຫວ່າງເພິ່ນເອົານ້ຳໄດ໋ນີ້ ຈະເປັນນ້ຳລິນເນາະ ນ້ຳລິນທີ່ວ່າເພິ່ນຕໍ່ມາແຕ່ພູແຕ່ຜາ. ບໍ່ຮູ້ນ້ຳລາບນ້ຳ. ເປັນນ້ຳລິນເນາະພໍ່ເນາະ. ໂຕໝໍ້ ລົງກໍລຸງໝໍ້ ມັນຫຼຸດ. ໂອ້ຍ. ສ່ວນຊິເຕັມເນາະ. ຕາລາວບໍ່ເຫັນບໍ່? ໄດ້ຍິນໂດຍ. ຕາເພິ່ນບໍ່ເຫັນ ແຕ່ວ່າເພິ່ນໄດ້ຍິນຊື່ໆເນາະ. ໄປໄດ້ໃຊ່ເນາະເຈົ້າເນາະ ຕາບໍ່ເຫັນຮຸ່ງກັນເນາະ. ພໍ່ເພິ່ນນີ້ເປັນຄົນຕາບໍ່ເຫັນຮຸ່ງພີ່ນ້ອງ ແຕ່ວ່າເພິ່ນຍ່າງອອກມາແຕ່ເຮືອນເພິ່ນນີ້ໄດ້ເສີຍເນາະ ໃຊ້ຄວາມລຶ້ງເຄີຍ. ຕອນນີ້ເພິ່ນກຳລັງເອົານ້ຳ ນ້ຳຈະເປັນນ້ຳລິນນີ້ ທໍ່ນ້ຳລິນຈະເປັນທໍ່ນ້ອຍໆແບບຊີ້. ນ້ຳລິນ ນ້ຳລິນ ເຂົາຈະຕໍ່ມາແຕ່ພູເນາະ ແບບຊີ້ ເປັນນ້ຳສະອາດຕໍ່ມາແຕ່ພູເນາະ. ໃຊ້ໃນໝູ່ບ້ານນີ້ກໍມີປະມານຫ້າຫົກໝ່ອງ. ຕໍ່ຂຶ້ນພູເນາະ. ລົງມາ ໂອ້ ຕໍ່ຂຶ້ນພູ. ໄກບໍ່? ເຢິງບໍ່ພໍ່? ເຢິງ. ເຢິງເນາະ. ໂອ້ ເຢິງເນາະ. ເອົາ ພີ່ນ້ອງເອີຍ ນີ້ກໍຄືຈຸດທີ່ວ່າເຂົາເຈົ້າໃຊ້ນ້ຳເນາະ ຈະເປັນນ້ຳລິນ ນ້ຳລິນເນາະ. ນ້ຳລິນນີ້ເພິ່ນຈະຕໍ່ມາແຕ່ຫົວພູພຸ້ນເດ້ເນາະ. ນີ້ຄືວິຖີຊີວິດຊາວບ້ານເຮົາໃນຍາມເຊົ້າພີ່ນ້ອງ. ນີ້ເອົາເຄື່ອງມາຊັກ. ຈຸດໃຊ້ນ້ຳນີ້ມີຈັກໝ່ອງອ້າຍ? ຈຸດນ້ຳນີ້ມີຈັກໝ່ອງ ຈັກບ່ອນ? ຍັງ 10 ບ່ອນ. ໂອ້ ໝົດໝູ່ບ້ານເນາະ. ນ້ຳມັນບໍ່ແຮງ. ແມ່ນ. ເພິ່ນ ຝົນຕົກແລ້ວມີນ້ຳໃຊ້ແດ່. ນ້ຳນີ້ຕໍ່ມາແຕ່ຫົວພູ. ແມ່ນ. ເອົາ ພີ່ນ້ອງເອີຍ ນ້ຳລິນນີ້ກໍເພິ່ນຕໍ່ມາແຕ່ຫົວພູໄດ໋ເນາະ. ຖ້າວ່າຝົນຕົກແລ້ວພໍມີນ້ຳໃຊ້ ຖ້າວ່າຝົນບໍ່ມີ ພີ່ນ້ອງ ກໍບໍ່ມີນ້ຳໃຊ້ເນາະ. ມີຫວ່າງໃຊ້ນ້ຳນີ້ປະມານ 10 ບ່ອນຢູ່ໃນໝູ່ບ້ານເພິ່ນ. ໝູ່ບ້ານເພິ່ນນີ້ເປັນໝູ່ບ້ານທີ່ວ່າໃຫຍ່ ປະມານ 200 ກວ່າຫຼັງຄາເຮືອນ. ບ້ານແມວ ຢູ່ທີ່ເມືອງສະໝວຍ ແຂວງສາລະວັນນັ້ນເອງພີ່ນ້ອງເນາະ. ນີ້ກໍຄືວິຖີແບບດັ້ງເດີມຂອງຄົນລາວເຮົາເນາະ. ທາງໃນເມືອງເຮົານີ້ບໍ່ເຫັນແຫຼະ ບັນຍາກາດແບບຊີ້ນີ້ ແຕ່ວ່າຢູ່ໃນທາງບ້ານເພິ່ນນີ້ຍັງມີເນາະ. ຕໍ່ໜ້າໄປອີກປະມານ 10 ປີ ຫຼື 20 ປີຂ້າງໜ້າ ບັນຍາກາດແບບຊີ້ກໍຈະບໍ່ມີແລ້ວເນາະ. ບ່າວໂນດກໍມີໂອກາດດີທີ່ວ່າໄດ້ມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ໃນວິຖີຊີວິດຊົນເຜົ່າ ຫຼືວ່າວິຖີຊີວິດຊົນນະບົດຂອງຄົນເຮົາຢູ່ໃນຊົນນະບົດລາວ. ເຮືອນຊານເພິ່ນຢູ່ເຂດນີ້ນີ້ຈະເປັນເຮືອນແບບຊົງແບບດັ້ງເດີມອີ່ຫຼີອີ່ຫຼໍພີ່ນ້ອງເນາະ. ນີ້ເຫັນບໍ່? ເຮືອນມັນນີ້ຄັກຂະໜາດໃດ. ຄັກເນາະ ເຮືອນເພິ່ນນີ້. ໄປໃສນະ ອາຍແລ້ວ. ກຳລັງຊິຖາມ ເພິ່ນອາຍກ້ອງເນາະ. ອັນນີ້ທາງໃຕ້ເພິ່ນຈະ ທາງອັນເຊໂປນຮ້ອງກະພາງ. ເພິ່ນອາຍກ້ອງພີ່ນ້ອງເອີຍເນາະ ກໍບໍ່ຕິເພິ່ນ ເພາະວ່າດົນໆຈະມີນັກທ່ອງທ່ຽວເຂົ້າມາ ຫຼືວ່າຄົນທີ່ເຂົ້າມາຖ່າຍຄລິບເນາະ. ເອົາ ສ່ວນຫຼາຍນີ້ໃນປັດຈຸບັນນີ້ເຮົາຍັງເຫັນຫຼາຍເດ້ ເຮືອນແບບຊີ້ນີ້ຍັງມີຫຼາຍເນາະ. ແຕ່ວ່າອີກ 20 ປີຂ້າງໜ້ານີ້ ເຮືອນຊົງກຸບມຸງດ້ວຍຫຍ້າຄາແບບຊີ້ນີ້ຈະບໍ່ມີແລ້ວເນາະ. ອີກ 20 ປີນີ້ຈະກາຍເປັນເຮືອນໄມ້ຈົນໝົດແລ້ວພີ່ນ້ອງເອີຍເນາະ. ເຮືອນແບບຊີ້ອາດຈະບໍ່ມີ. ພີ່ນ້ອງ ນີ້ກໍຄືຮ້ານຂາຍເຄື່ອງ ຫຼືວ່າຮ້ານສັບພະສິນຄ້າຢູ່ໃນໝູ່ບ້ານເນາະ ຢູ່ໃນໝູ່ບ້ານເພິ່ນ ຢູ່ໃນໝູ່ບ້ານ ບ້ານແມວ ພີ່ນ້ອງ ບ້ານແມວເນາະ. ເປັນຮ້ານທີ່ວ່າໃຫຍ່ ເຄື່ອງຂາຍກໍຄົບພໍສົມຄວນເດ້ ເປັນຂະໜົມ ນົມເນີຍຕ່າງໆເນາະ. ຂະໜົມນີ້ຈະມີທັງຢູ່ລາວເຮົາ ແລ້ວກໍຢູ່ຫວຽດນຳເນາະ ທີ່ວ່າເພິ່ນປົນກັນຂາຍ. ໂຕນີ້ຈະເປັນໝີ່ຫວຽດ ໂອ້ ໝີ່ຫວຽດນາມ ພູໂບ ແມ່ນບໍ່? ພູໂບເນາະ ເຟິກບໍ ໂອ້ ຍີ່ຫໍ້ເຟິກບໍ. ມີຫຼາຍຍີ່ຫໍ້ໃດຂອງຫວຽດ ແຕ່ວ່າແຊບ ບ່າວໂນດເຄີຍກິນແລ້ວ ແຊບ ແຊບ ແຊບພີ່ນ້ອງ ແຊບຢູ່. ອັນນີ້ຫຍັງກໍ ຄູໂກມີ ໂຕນີ້ກໍເປັນໝີ່ຫວຽດນາມໄດ໋ ຄູໂກມີເນາະ. ອັນນີ້ຈະເປັນແປ້ງນົວ ແປ້ງນົວ ໂອ້ ໝີ່ຈີນ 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 ໂອ້ ຈະເປັນແປ້ງນົວພີ່ນ້ອງ. ຢູ່ໃນເຂດຊາຍແດນນີ້ເຮົາຈະເຫັນຫຼາຍທີ່ວ່າເພິ່ນຂາຍເນາະ. ໂຕນີ້ຂາຍຖົງເທົ່າໃດ? 25,000. ສ່ຳກັນເນາະກັບຢູ່ນອກເນາະ. ຂ້ອຍຊື້ມື້ນັ້ນກໍ 25,000. ນີ້ຈະມີຖົງນ້ອຍຖົງໃຫຍ່ ຈະມີນ້ຳຕານພ້ອມ. ນ້ຳຕານນີ້ຈະເປັນນ້ຳຕານຂອງຄົນລາວ ນ້ຳຕານນີ້ຈະເປັນນ້ຳຕານຂອງລາວ ກໍຄືມິດລາວນັ້ນເອງເນາະ ທີ່ວ່າເພິ່ນເອົາມາຂາຍໃນມື້ນີ້. ເຄື່ອງຂອງຖືວ່າຫຼາຍພີ່ນ້ອງ ຫຼາຍພໍສົມຄວນ. ກາເຟ ໂກໂກ້ຕ່າງໆ ໂຕນີ້ຈະເປັນໂກໂກ້ໄທເດ້ ນີ້ ໂຕນີ້ຈະເປັນຂອງໄທເນາະ. ສິນຄ້າໄທກໍມີຄືກັນ ມີທັງສິນຄ້າໄທ ສິນຄ້າລາວ ສິນຄ້າຫວຽດ ຢູ່ໃນຮ້ານເພິ່ນ ຫຼາກຫຼາຍສິນຄ້າທີ່ວ່າເພິ່ນນຳເຂົ້າມາຂາຍ. ໂອ້ ຂະໜົມນົມເນີຍເດັກນ້ອຍນີ້ວຶ່ນໆແຫຼະ ວັນເສົາວັນທິດ ຄັດພໍ່ແມ່ມາຊື້ແຫຼະເນາະ ເຕັມໄປໝົດເລີຍ. ໂອ້ ນີ້ຈະຄືຢາສະຫົວ ຄຣີມນວດຂອງຄົນ ຂອງໄທກໍມີ. ນີ້ ໂຕນີ້ຈະເປັນເຄລຍ ເຄລຍນີ້ຂອງໄທເນາະ. ອັນຄຣີມນວດນີ້ ຫຍັງຊັນຊິວ ອັນນີ້ເປັນຂອງຫວຽດພີ່ນ້ອງເນາະ. ຫຼາກຫຼາຍທີ່ວ່າປົນເປກັນໄປ. ອັນນີ້ກໍຄືເຈົ້າຂອງຮ້ານເພິ່ນ ຂາຍຄົບທຸກຢ່າງເນາະ. ທັງເຂົ້າກໍຂາຍ ນ້ຳກໍຂາຍ ຂະໜົມກໍຂາຍຢູ່ນີ້. ເປັນຮ້ານທີ່ວ່າໃຫຍ່ທີ່ສຸດໃນບ້ານແມ່ນບໍ່? ຮ້ານເຈົ້າ. ຂາຍຈັກປີແລ້ວຢູ່ນີ້? 1 ປີ. 1 ປີ. ໂອ້ 1 ປີຖືວ່າມີການພັດທະນາຫຼາຍເຕີບເນາະ. ເຄື່ອງຮ້ານເພິ່ນຫຼາຍພີ່ນ້ອງ ບັດເຕີມເງິນຫຍັງມີຄົບໝົດ. ເອົາ ຂອບມຸກຂອບໃຈຫຼາຍໆ. ດຽວບ່າວໂນດຊື້ນ້ຳກ່ອນພີ່ນ້ອງເນາະ. ເອົານ້ຳຫຍັງກິນຫວາ ຮ້ອນໆແບບຊີ້ນີ້. ສະປອນເຊີກະທິງແດງ. ເອົາຫຍັງຫວາ ເບິ່ງກ່ອນເນາະ. ເຄື່ອງດື່ມນີ້ມີຫຼາກຫຼາຍເດ້. ມີເຫຼົ້າ ມີເບຍກໍມີພີ່ນ້ອງເນາະ. ເປັນສະຕິງ ເປັນເປັບຊີເນາະ ທາງນີ້ມີຄືກັນ. ເອົາ ດຽວບ່າວໂນດເອົາ M150. ໂຕນີ້ຈະເປັນ M150 ອັນນີ້ຈະເປັນຂອງຄົນລາວເດ້ພີ່ນ້ອງເນາະ ທີ່ວ່ານຳເຂົ້າມາແຕ່ໄທ. ໂຕນີ້ນຳແບຣນເຂົ້າມາເຮັດເປັນໂຕໜັງສືລາວເນາະ ແຕ່ວ່າແບຣນໃຫຍ່ແທ້ໆກໍຄືຂອງຄົນໄທພຸ້ນແຫຼະພີ່ນ້ອງເນາະ ຂອງພີ່ນ້ອງຝັ່ງໄທເນາະ. ລາຄາເທົ່າໃດແມ່ຄ້າ? M150 ລາຄາ 10,000 ກີບ. ຄົນບໍ່ເກີນ 100 ລະກິນບໍ່ໄດ້ພີ່ນ້ອງເອີຍ ຕ້ອງເກີນ 100 ເທົ່ານັ້ນນະຈຶ່ງກິນໄດ້. 10,000 ກີບ ກະຖືວ່າລາຄາບໍ່ແພງເນາະ. ໂອ້ ໃບ 10,000 ຢູ່ໃສ? ອ້າວ 10,000 ກີບເດີແມ່ຄ້າເດີ. ເອົາໆ ໂດຍ ໂດຍ ໂດຍ. ເຮືອນຊົງເກົ່ານີ້ຍັງພົບເຫັນເນາະ ຍັງພົບເຫັນຫຼາຍຢູ່ພີ່ນ້ອງ ເຮືອນຊົງເກົ່ານີ້ເນາະ. ເອົາ ດຽວບ່າວໂນດຈະຖ່າຍທຳໄວ້ເນາະ ຖ່າຍທຳໄວ້ ເພາະວ່າໃນອະນາຄົດນີ້ມັນຈະບໍ່ມີແລ້ວເດ້ເນາະ. ສະບາຍດີ. ໂອ້ ເດັກນ້ອຍຢູ່ນີ້ຫຼາຍຂະໜາດເນາະ. ນີ້ຄືເສົາເຮືອນໄດ໋ນີ້. ສະບາຍດີລະ. ນີ້ຄືເສົາເຮືອນທີ່ວ່າເພິ່ນກຽມໄວ້ເຮັດເຮືອນຫຼັງໃໝ່ເນາະ. ໃນກ້ອງຕາລາງເຮືອນເພິ່ນນີ້ຈະມີໄມ້ ໄມ້ແບບຊີ້ນີ້ເພິ່ນຈະບໍ່ໄດ້ຂາຍເນາະ ເພິ່ນຈະບໍ່ໄດ້ຂາຍ ເພິ່ນຈະກຽມໄວ້ເຮັດເຮືອນຫຼັງໃໝ່. ອີກຕໍ່ໜ້າໄປນີ້ເພິ່ນພໍມີທຶນມີຮອນແລ້ວ ເພິ່ນກໍຍົກເຮືອນອອກ ເຮືອນເກົ່ານີ້ອອກ ເຮັດເຮືອນຫຼັງໃໝ່ຂຶ້ນເນາະ. ເຫັນບໍ່ ຈະເປັນເສົາປູນແບບຊີ້ພີ່ນ້ອງເອີຍ. ສະບາຍດີ ບັນຊວນ ເຮັດພີເລີ. ໂອ້ ການລະຫຼິ້ນຂອງເດັກນ້ອຍໃນຊົນນະບົດເຮົາເນາະ. ເອົາ ຫຼິ້ນເລີຍ ຫຼິ້ນເລີຍ ຫຼິ້ນຕາມໜ້າເຮືອນນີ້ແຫຼະພີ່ນ້ອງ. ແຕ້ມເນາະ ແຕ້ມຮູບ ພາກັນແຕ້ມຮູບ. ເອົາ ຫຼິ້ນ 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 ບໍ່ອາຍ ບໍ່ອາຍ. ຢ້ານ ເຂົາຢ້ານບ່າວໂນດ ເຂົາຄິດວ່າບ່າວໂນດນະເປັນແພດ. ປາໂຕ ກ້ອງຕາລາງເພິ່ນນີ້ເນາະ ຈະບໍ່ໄດ້ໃຊ້ຖ່ານ ມີແຕ່ໄມ້ຢ່າງດຽວເລີຍພີ່ນ້ອງ ເຕັມກ້ອງຕາລາງເລີຍເນາະ. ນີ້ກໍຄືຈານດາວທຽມເນາະ ທີ່ວ່າຊາວບ້ານເຂົາໃຊ້ເນາະ ສາມາດເບິ່ງຊ່ອງຫວຽດ ຊ່ອງລາວ ຊ່ອງໄທໄດ້ພີ່ນ້ອງ. ຮົ້ວເຮັດໃໝ່ເນາະ. ແຕ່ກ່ອນນີ້ຈະເປັນຮົ້ວໄມ້ໄດ໋ ນີ້ເພິ່ນເຮັດໃໝ່ແລ້ວ. ກຳລັງເຮັດຫຍັງຢູ່ອ້າຍ? ສ້ອມແປງຄັນໄດ. ໂອ້ ເອົາ ນີ້ແຫຼະ ເຮັດເອງໃຊ້ເອງພີ່ນ້ອງເອີຍເນາະ. ໃນເຮືອນໃນຊານ ບໍ່ໄດ້ຊື້ບໍ່ໄດ້ຈ່າຍຫຍັງຫຼາຍ ໄມ້ນີ້ກໍເອົາມາແຕ່ຮົ້ວແຕ່ສວນເພິ່ນເນາະ. ທາງບ້ານເຮົານີ້ບໍ່ໄດ້ເດ້ ໂຕນີ້ຕ້ອງໄດ້ຊື້ໄມ້ນີ້. ທາງບ້ານເພິ່ນນີ້ ໂອ້ຍ ສະບາຍແລ້ວ ບໍ່ໄດ້ຊື້ແລ້ວ. ເຫຼັກຕະປູເພິ່ນຍັງບໍ່ຊື້ນະ ເພິ່ນຍັງເອົາຂອດເອົາໂຕເກົ່າມາໃສ່ເນາະ. ບໍ່ໄດ້ໄປໄຮ່ບໍ່? ພັກກ່ອນ ມື້ອື່ນໄປ. ມື້ນີ້ພັກກ່ອນເນາະ ເຮັດເຮືອນກ່ອນເນາະ ແປງເຮືອນແປງຊານກ່ອນ. ຍັງບໍ່ທັນໄດ້ໄປໄຮ່ໄປສວນ. ຂໍຖ່າຍທຳແດ່ເດີອ້າຍເດີ. ໂດຍ. ໂອ້ ໂຕນີ້ຈະເປັນເຮືອນຄົວ ເຮັດຊົງໃໝ່ແລ້ວເນາະ. ມຸງສັງກະສີແລ້ວ. ແມ່ນ. ນີ້ເຮືອນຄົວເພິ່ນ ໂຕນີ້ມຸງສັງກະສີແລ້ວ ແຕ່ກ່ອນເພິ່ນມຸງຫຍ້າ. ມຸງຫຍ້າ. ເປັນຊົງກຸບຄືກັນ. ເຮືອນຄົວຢູ່ທາງເຂດນີ້ ຫຼືວ່າເຮືອນເພິ່ນຢູ່ແຕ່ກີ້ນີ້ ສວດຊົງນີ້ ນີ້ບໍ່? ຫວ່າງນີ້ແມ່ນຫວ່າງມ້ຽນເຄື່ອງ. ແມ່ນ. ແມ່ນບໍ່? ແມ່ນ. ນີ້ ເວລານີ້ ເວລາເພິ່ນມຸງຮຽບຮ້ອຍປຶບ ເພິ່ນຈະຕີເພດານຂຶ້ນພີ່ນ້ອງ ໃຫ້ມັນເດີນອອກມາເນາະ ແລະທາງໃນມັນຈະເປັນປ່ອງຍົກສູງຂຶ້ນ. ຫວ່າງນີ້ນີ້ຈະແມ່ນຫວ່າງມ້ຽນເຄື່ອງເພິ່ນເນາະ ມ້ຽນໝໍ້ ມ້ຽນເຄື່ອງໃຊ້ຕ່າງໆ ຈະຢູ່ຫວ່າງນີ້. ຄັກເນາະ ທາງນີ້. ນີ້ເຫັນບໍ່ ເຮືອນຄົວເພິ່ນ. ວາງແຕ່ງຢູ່ຄົວກິນ. ຫຼັງນີ້ຈັກປີແຫຼະ ອາຍຸການຫຼັງນີ້? 6 ປີ. ໂອ້ 6 ປີໄດ໋ພີ່ນ້ອງເອີຍເນາະ. ໂຕນີ້ຈະເປັນໄມ້ ອັນໄມ້ເຫ້ຍໄມ້ພາງເດ້ ທີ່ເພິ່ນເອົາມາ ໄມ້ເຫ້ຍໄມ້ພາງໄວ້ເນາະ ມາເຮັດອັນນີ້ເນາະ. ອາຍຸດົນເນາະ ໃຊ້ງານດົນອະດີ 6-7 ປີພີ່ນ້ອງ. ແຕ່ກ່ອນນີ້ເປັນເຮືອນ ແຕ່ວ່າມາດຽວນີ້ເພິ່ນຈະເຮັດເປັນອັນວາງແຕ່ງຢູ່ຄົວກິນແຫຼະ ເຫັນບໍ່ເນາະ. ທໍ່ທີ່ເພິ່ນສົ່ງໄປນີ້ກໍຈະເປັນທໍ່ສົ່ງນ້ຳມັນແຕ່ສະໄໝກ່ອນ ທາງນີ້ກໍຍັງມີຢູ່ ແຕ່ທາງບ້ານເຮົານີ້ບໍ່ມີແລ້ວ ທໍ່ອັນນີ້ ທາງນີ້ຍັງມີ. ໂອ້ ລາຄາທໍ່ນີ້ແພງເດ້ ເຫຼັກແທ້ໆຂອງແຕ່ກີ້ເລີຍ ສະໄໝສົງຄາມ ທໍ່ສະໄໝສົງຄາມເນາະ. ນີ້ເຫັນບໍ່ ຢູ່ທາງເຊໂປນ ວິລະ ມີຫຼາຍທໍ່ນີ້ ເຫັນຫຼາຍຢູ່ ແຕ່ວ່າມາທາງເພິ່ນນີ້ຢາກໝົດແລ້ວເນາະ. ຍາວອອກໄປ ຍາວຢູ່ປະມານ 6 ແມັດພຸ້ນແຫຼະເນາະ. ຂອບອົກຂອບໃຈຫຼາຍໆເອີຍ. ບັນດາຊົນເຜົ່າເຮົາແຕ່ລະຊົນເຜົ່ານີ້ ສ່ວນຫຼາຍເພິ່ນຈະນັບຖືສາສະໜາຜີເນາະ ຢູ່ທາງນີ້. ຫວ່າງບ່າວໂນດຢືນນີ້ເປັນຈຸດກາງບ້ານຂອງພວກເພິ່ນພີ່ນ້ອງເນາະ ຫຼືວ່າຈະເປັນຫວ່າງຈ້ຳຜີນັ້ນເອງ. ເສົາທາງກາງທີ່ວ່າທຸກຄົນເຫັນນີ້ຈະເປັນເສົາທີ່ວ່າຫວ່າງຈັດງານເພິ່ນພີ່ນ້ອງ ຈະເປັນຫວ່າງຈັດງານເນາະ. ເວລາສິ້ນປີມາ ຫຼັງຈາກທີ່ວ່າກ່ຽວເຂົ້າໄຮ່ເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ ເພິ່ນກໍຈະພາກັນມາເຮັດບຸນເຂົ້າ ຫຼືວ່າເຮັດງານບຸນຕ່າງໆ ຢູ່ຫວ່າງນີ້ຈະເປັນຫວ່າງຈ້ຳ. ເສົາໂຕນີ້ຈະເປັນຫວ່າງເສົາທີ່ວ່າເຂົາເຈົ້າຈະຜູກງົວຜູກຄວາຍໃສ່ເນາະ ຈະຜູກງົວຜູກຄວາຍໃສ່ ແລ້ວຂ້າຢູ່ນີ້ພີ່ນ້ອງເອີຍເນາະ ເຮັດງານຢູ່ນີ້. ງານນີ້ເຂົາຈະຈັດຂຶ້ນປະມານເດືອນ 10 ພີ່ນ້ອງເນາະ ຫຼັງຈາກເກັບກ່ຽວເຂົ້າໄຮ່ເປັນທີ່ຮຽບຮ້ອຍເນາະ. ງານແບບຊີ້ນີ້ເພິ່ນເຮັດໝົດບ້ານພີ່ນ້ອງ ລວມໂຕກັນເນາະ ອອກເງິນຊ່ອຍກັນເຮັດໝົດບ້ານເນາະ. ຈະເປັນງານທີ່ວ່າຍິ່ງໃຫຍ່ ງານໃຫຍ່ສຳລັບໝູ່ບ້ານເຂົາ ເພາະວ່າບ້ານເປັນບ້ານໃຫຍ່ ປະມານ 200 ກວ່າຫຼັງຄາເຮືອນເທົ່ານັ້ນພີ່ນ້ອງເອີຍເນາະ ຢູ່ຫວ່າງນີ້ນີ້. ທິວທັດບ້ານເພິ່ນນີ້ຄັກຂະໜາດພີ່ນ້ອງເນາະ. ເວລາເຮົາເຂົ້າມາທາງກາງໝູ່ບ້ານ ເຮົາຈະພົບເຫັນເຮືອນຊານທີ່ວ່າຍັງຢາຍຫຼາກຫຼາຍໄປ ແຕ່ລະຮູບແບບທີ່ວ່າແຕກຕ່າງກັນເນາະ. ຍັງມີຮູບເຮືອນຮູບຊານທີ່ວ່າຍັງເປັນຮູບຊົງແບບດັ້ງເດີມ ສວດຊົງແບບດັ້ງເດີມຄືເກົ່າເນາະ. ແລ້ວກະບາງຫຼັງຄາເຮືອນກະເປັນຫຼັງຄາເຮືອນແບບໃໝ່ ເຮັດດ້ວຍໄມ້ຈົນໝົດພີ່ນ້ອງເນາະ. ແຕ່ວ່າຈຸດສຳຄັນແທ້ໆ ຢູ່ຂ້າງຫຼັງເຮືອນຊານເພິ່ນນີ້ ຈະເປັນຫວ່າງຊົມວິວ ທີ່ວ່າບັນຍາກາດດີອີ່ຫຼີພີ່ນ້ອງເນາະ ບັນຍາກາດດີອີ່ຫຼີເດ້. ຈະເປັນສາຍພູຫຼວງທີ່ວ່າຕິດຈອດກັບປະເທດຫວຽດນາມເນາະ. ຖ້າວ່າເຮົາອອກໄປເບື້ອງນີ້ພີ່ນ້ອງ ຖ້າວ່າເຮົາອອກໄປເບື້ອງນີ້ເນາະ ເຮົາຈະລົງໄປທາງເຂດເມືອງນອງພີ່ນ້ອງ ອອກໄປທາງບ້ານຕາຍົງເນາະ. ແຕ່ວ່າຖ້າວ່າເຮົາອອກໄປເບື້ອງນີ້ ແມ່ນເຮົາຈະອອກໄປທາງເຂດປະເທດຫວຽດນາມພີ່ນ້ອງ. ແຕ່ວ່າການເດີນທາງນີ້ເພິ່ນຈະບໍ່ໄດ້ເດີນທາງໄປບໍ່ໄດ້ ເພາະວ່າບໍ່ມີເສັ້ນທາງຂ້າມໄປເນາະ. ຖ້າວ່າເພິ່ນຈະເດີນທາງໄປຫວຽດນາມ ເພິ່ນຈະໃຊ້ເສັ້ນທາງອັນຫຼັກໆຢູ່ໃນໝູ່ບ້ານພີ່ນ້ອງເອີຍເນາະ ຫຼັກໆຢູ່ໃນໝູ່ບ້ານ. ອ່ະ ພີ່ນ້ອງ EP ນີ້ບ່າວໂນດກໍໄດ້ພາພໍ່ແມ່ພີ່ນ້ອງມາທີ່ບ້ານແມວພີ່ນ້ອງເນາະ. ບ້ານແມວນີ້ແມ່ນຕັ້ງຢູ່ທີ່ເມືອງສະໝວຍ ແຂວງສາລະວັນພີ່ນ້ອງ ຢູ່ທາງພາກໃຕ້ຂອງລາວນັ້ນເອງເນາະ. ໝູ່ບ້ານນີ້ຈະເປັນຊົນເຜົ່າປະໂຄະໝົດໝູ່ບ້ານເລີຍພີ່ນ້ອງ ຈະມີປະມານ 200 ກວ່າຫຼັງຄາເຮືອນເນາະ. ເປັນໝູ່ບ້ານທີ່ວ່າໃຫຍ່ ແລະ ເປັນໝູ່ບ້ານພູດອຍພີ່ນ້ອງ ຢູ່ໃນເຂດພູດອຍ. ແຕ່ວ່າດຽວນີ້ນີ້ເພິ່ນມີໄຟຟ້າ ມີສັນຍານໂທລະສັບມາຮອດມາເຖິງແລ້ວເນາະ. ແຕ່ວ່າເສຍຢ່າງໜຶ່ງກໍຄືບໍ່ມີນ້ຳປະປານັ້ນເອງ ຈະໃຊ້ແຕ່ນ້ຳລິນໝົດໝູ່ບ້ານເນາະ. ໝົດໝູ່ບ້ານໃຊ້ນ້ຳລິນປະມານ 10 ໝ່ອງ ທີ່ວ່າເພິ່ນຕໍ່ໃສ່ໃນບ້ານເຂົາພີ່ນ້ອງ. ນ້ຳລິນນີ້ກໍຄືຕໍ່ມາແຕ່ພູພຸ້ນແຫຼະ ພູທີ່ບ່າວໂນດຖ່າຍໃຫ້ພີ່ນ້ອງໄດ້ເບິ່ງນີ້ ຢູ່ຂ້າງຫຼັງນີ້ເນາະ. ໄກເຕີບພີ່ນ້ອງ ເຢິງເຕີບເນາະ ປະມານ 3 ຫາ 4 ກິໂລ ຈຶ່ງມາຮອດໝູ່ບ້ານ ແລ້ວກໍແຈກກະຈາຍກັນໃຊ້ເນາະ. ແຕ່ວ່ານ້ຳນີ້ຈະບໍ່ພໍກັນໃຊ້ ປະມານເດືອນ 4 ເດືອນ 5 ນ້ຳຈະບໍ່ມີໃຊ້ພີ່ນ້ອງ ເພິ່ນຈະຕ້ອງໄປໃຊ້ນ້ຳຫ້ວຍທີ່ເຮົາຂ້າມເຂົ້າມາທາງເຂົ້າໝູ່ບ້ານພຸ້ນແຫຼະພີ່ນ້ອງ ໄປອາບໄປໃຊ້ຢູ່ພຸ້ນໝົດເນາະ. ເອົາ EP ນີ້ກໍມີປະມານນີ້ພີ່ນ້ອງເອີຍ. ຖ້າວ່າເຂົ້າມາເບິ່ງຄລິບແລ້ວກໍຢ່າລືມກົດຕິດຕາມ ກົດ Subscribe ຊ່ອງບ່າວໂນດພາເລາະແດ່ເດີພີ່ນ້ອງ. ຂໍອີກຢ່າງໜຶ່ງກໍຄືຢ່າຂ້າມໂຄສະນາຊ່ອງບ່າວໂນດເດີພີ່ນ້ອງ ເພາະວ່າຈະເປັນກຳລັງໃຈເຮັດໃຫ້ເຮົາໄດ້ມີທຶນຮອນພາພໍ່ແມ່ພີ່ນ້ອງມາເບິ່ງວິຖີຊີວິດຊົນນະບົດ ຫຼືວ່າວິຖີຊົນເຜົ່າຢູ່ທາງປະເທດລາວເຮົາເນາະພີ່ນ້ອງເນາະ. ບາຍບາຍ ເອົາ ບາຍບາຍພີ່ນ້ອງ ເຈີກັນ EP ໜ້າ. ຂອບມຸກຂອບໃຈຫຼາຍໆສຳລັບ ການຕິດຕາມ ແລະ ຮັບຊົມ.